ມື້ນີ້ມີເມນູພິເສດເດ້ມື້ນີ້. ໂອ້ ລີ້ນຄວາຍ ຕົ້ມສຸກແລ້ວຈ້ຳມັນແຈ່ວເພຍແຊບໆກ່ອນ. ຊິຕົ້ມມັນເພຍຫັ້ນ ແລ້ວກໍຕຳແຈ່ວ ໃສ່ຫົວຂ່າ ໃສ່ຂໍ້ຜັກແຫ້ງ ຜັກບົ່ວ ຜັກທຽມ ອັນນີ້ອັນນັ້ນ ໝາກເຜັດຫຍັງ ເຮັດໃຫ້ມັນຄັກໆ ເຂັ້ມຂຸ້ນ. ຕົ້ມມັນໃຫ້ສຸກແລ້ວເອົານີ້ຈ້ຳກິນ ລະວັງຢາໃສ່ເນາະ. ໂອ້ ລີ້ນມັນບັກໃຫຍ່ເວີຍ ລີ້ນຄວາຍເດ້ນີ້. ໂອ້ ຊິຄັກຢູ່ເດ້ເນາະ ເບິ່ງ ເຫັນແລ້ວນ້ຳເຕີຍຈົນຍ້ອຍເວີຍ. ຕ້ອນຮັບເອົາຄວາມໂຊກດີນຳກັນເດີ ພີ່ນ້ອງປ້ອງປາຍ. ໂຊກດີປີໃໝ່ລາວ ບຸນສົງການກໍມາຮອດແລ້ວເດ້. ຂໍໃຫ້ມີສິ່ງດີໆເຂົ້າມາໃນຊີວິດເດີ, ອິດສະຫຼະພາບທາງດ້ານການເງິນ ທາງດ້ານເວລາ, ໄປທາງໃດມາທາງໃດກໍຂໍໃຫ້ມີຄວາມສຸກສຳລານໃຈ, ມີຄວາມປອດໄພຊັ້ນຊະ. ສຳລັບອັນຜູ້ເດີນທາງໄປວຽກໄປການຫຍັງເນາະ, ອາຫານການກິນຫຍັງ ຊື້ມາກິນ ຢ່າງຫຍັງກໍໄດ້ ບຳລຸງສຸຂະພາບ. ກິນເພື່ອຢູ່ເນາະ ສຳຄັນທີ່ສຸດມັນສຸຂະພາບນັ້ນແຫຼະ, ເງິນກໍສຳຄັນຄືກັນ. ນີ້ ຊິບຳລຸງເດ້ນີ້ ກົກລີ້ນມັນນີ້ນະ. ໂຊກດີປີໃໝ່ລາວເດີ, ຂໍໃຫ້ລ່ຳລວຍ ຊັບສິນເງິນທອງເພັດນີຈິນດາ ຕະຫຼອດເວລາຫັ້ນລະ. ສິ່ງໃດແບບວ່າມັນບໍ່ດີບໍ່ງາມກໍຂໍໃຫ້ມັນຜ່ານພົ້ນໄປເນາະ, ລົບລ້າງມັນຖິ້ມ, ເລີ່ມຕົ້ນຊີວິດໃໝ່ ໃຫ້ມັນດີກວ່າເດີມເນາະ. ໃຫ້ມີແຕ່ໂຊກລາບ. ຖືກເລກ 800 ລ້ານບໍ? ລອງຕັ້ງຄວາມຫວັງໄວ້ເນາະ. ຖືກກໍດີ ບໍ່ຖືກກໍບໍ່ເປັນຫຍັງເນາະ, ສ່ຽງເລັກໆນ້ອຍໆໄປຫັ້ນແຫຼະ. ໂອ້ ຈິຄັກຢູ່ເດ້. ໂຊກດີລ່ຳລວຍໄປພ້ອມກັນນະ, ໂຊກດີປີໃໝ່. ຂໍໃຫ້ມີແຕ່ຄວາມສຸກທາງກາຍທາງໃຈ. ໃຫ້ໂຊກດີລ່ຳລວຍ.